ມາກິນອາຫານຈິນຕະນາການກັນເດີ ນີ້ ສຳລັບປັນເຊົ້ານີ້ ນີ້ ເລີ່ມກິນແລ້ວໄດ໋ນີ້ ນີ້ ພໍດີອັນຈົກອອກມາຈາກຖົງຢາງເນາະ ບັດນີ້ມາກິນແລ້ວເດ້ ບັດນີ້ ໄສ້ອົວງົວເດ້ນີ້ ກັບໄສ້ອົວຄວາຍເນາະ ກິນແລ້ວເດ້ນີ້ ຈັບແລ້ວກໍກິນແລ້ວເດ້. ໂອ້ ບັກຄັກໆເວີຍ. ໂອ້ ຄັກດີຂະໜາດເວີຍ ຫອມໆ ມີໝາກແຄນເດີເວີຍ ໃສ່ຜັກຫອມ ອັນນີ້ນັ້ນບັກແຊບໆເວີຍ ປາໂທ້ ປັ້ນເຂົ້າໜຽວໃສ່ກັນເດີ ຈົກເຂົ້າໜຽວກັນເດີ ໃສ່. ເຂົ້າແກັບກັນດີເວີຍ ປາໂທ້ ລົງຕົວກັນດີເວີຍ ກິນກ່ອນບັດນີ້. ໂອ້ ມີຫົວຂ່າອ່ອນເດ້ ຜັກຫອມມີຫຍັງຄົບຊຸດໝົດເລີຍ ປາໂທ້ ແຊບໆເວີຍນີ້ເນາະ ຊື້ນີ້ 10,000 ກີບພຸ້ນເດ້ນີ້ ບໍ່ແມ່ນຂອງງ່າຍເດ້ເນາະ ໂອ້ ຄັກໆແບບນີ້ ເອົາກັດກິນ ຈັບໄສ້ກອກກັນເດີບັດນີ້ ໄສ້ອົວນະ. ບັກແຊບໆເວີຍ ໂອ້ ຖົ່ວຜັກຫອມຄົບຊຸດຖ້ວນໝົດເລີຍບັດນີ້ ໃສ່ ຈັບເຂົ້າໜຽວເນາະ ເຂົ້າດຳຫັ້ນນະ ນີ້ ຈັບກິນແລ້ວເດີບັດນີ້. ໂອ້ ບັກແຊບໆເວີຍ ປາໂທ້ ນຸ້ມໆໄວ້ ຊີ້ນງົວນີ້ນະ ເອົາ ຈັບອັນໄສ້ອົວງົວກັບໄສ້ອົວຄວາຍແລ້ວ ກິນແລ້ວເດີບັດນີ້ ຈັບອັນໃສ່ຖ້ວຍ ຖ້ວຍທອງຄຳເດີ ໃສ່ແລ້ວບັດນີ້. ຈັ່ງຊີ້ເລີຍນະ ປາໂທ້ ຄວາມແຊບນະ ເຄື່ອງຫອມຫຍັງຄົບຊຸດໝົດເລີຍ ໂອ້ ບັກຄັກໆເວີຍ ແປ້ງນົວຫຍັງກໍພໍດີ ໝາກແຄນ ຫົວຂ່າອ່ອນ ຜັກອີ່ຕູ່ ຫົວສີໄຄ ລິງລັກ ຜັກຫອມປ້ອມ ຜັກກຳກຳ ຜັກຫອມອັນແປ້ນຫຍັງ ແຄນຫຍັງເນາະ ໃສ່ບັກຫອມໆ ຫົວຂ່າອ່ອນນີ້ນະ ໃສ່ແລ້ວກໍຜັກຫອມສະໝຸນໄພນີ້ນະ ບັກຄັກໆເວີຍ. ໂອ້ ບັກຫອມໆ ກິນແບບນຸ້ມໆເວີຍ ປາ ບັກຄັກໆເວີຍ ຫອມໝາກແຄນເວີຍ ປາໂທ້ ເອົາເຂົ້າດຳກ່ອນເດີ ຈັບປັ້ນເຂົ້າດຳກ່ອນບັດນີ້ ປັ້ນງັບກັນ. ເຂົ້າແກັບເຂົ້າເກຍແລ້ວບັດນີ້ ໂອ້ ຖືກແກັບເລີຍ ບັກຄັກໆເວີຍ. ຊີ້ນມັນແບບນຸ້ມໆເນາະ ຫາກໍປີ້ງໃໝ່ໆເດ້ນີ້ ໄສ້ອົວອັນຕົວຄວາຍນະ ປາໂທ້ ບັກແຊບໆ ຫອມໆເວີຍ. ບັກຄັກໆ ເອົາໄມ້ຖູຄີບກັນເດີ ຄີບລາບກິນກັນບັດນີ້ ຄີບລາບ. ບັກຄັກໆເວີຍ ຂົມໆ ແລ້ວກໍແບບນຸ້ມໆ ຫັ້ນນະ ກິນເວລາເຮົາກິນຍຳມັນເນື້ອນະ ມັນເປັນນຸ້ມໆ ແລ້ວກໍນົວໆໄວ້ເນາະ ແບບມັນເປັນແບບທຳມະຊາດຫັ້ນນະ ມັນບໍ່ໄດ້ມີແປ້ງນົວຫຼາຍເດ້ນີ້ ພໍດີເລີຍ ເພາະວ່າຊີ້ນມັນກໍນົວແລ້ວເດ້ນີ້ນະ. ກິນບັກແຊບໆເວີຍ ປາໂທ້ ເອົາອີກຕື່ມຄຳໜຶ່ງເດີ. ບັກຄັກໆເວີຍ ປາໂທ້ ບັກແຊບໆເວີຍ ເອົາໄວ້ກ່ອນ ຄຳສຸດທ້າຍແລ້ວບັດນີ້. ໂອ້ my god ວ່າແຊບອີ່ຫຼີເລີຍ ປາໂທ້ ເຄື່ອງຫອມຫຍັງຄົບຊຸດໝົດເລີຍ ປາໂທ້ ທຳມະດາ ອາຫານຈິນຕະນາການເດ້ນະ ສຸດຍອດຈັ່ງຊີ້ເລີຍນະນີ້ ເອົາສອງໂປ້ເລີຍນີ້ ແທນໂປຣຕີນພ້ອມ ເປັນສີ່ໂປ້ເລີຍນີ້ ຢ້ຽມຍອດ. ເອົາ ບັດນີ້ກິນຂອງແທ້ແລ້ວເດີບັດນີ້ ກິນຂອງແທ້ກ່ອນບັດນີ້ ເອົາ ເສີມຄວາມຫຼໍ່ໜ້ອຍໜຶ່ງກ່ອນເນາະ. ໝານີ້ມັນເຫັນຜີເດ້ ເຫັນຜີຢູ່ໃນເສື້ອນີ້ນະ ມັນເຫົ່ານະ. ງົວກໍບັກຫຼາຍໆເດ້ ງົວຢູ່ທົ່ງນາ. າກິນຂອງແທ້ກັນນີ້. ຈາກອາຫານຈິນຕະນາການແລ້ວມາກິນແທ້ໄດ້ບັດນີ້ນີ້ ໄສ້ອົວງົວ ໄສ້ອົວຄວາຍ ອົວງົວ ໄສ້ອົວຄວາຍເດ້. 10,000 ກີບນີ້ ຕອນລະນີ້ນະ ສຳລັບອາຫານເຊົ້າເດ້. ເອົາມາ ມາກິນອາຫານແທ້ແລ້ວນີ້ ຈາກອາຫານທິບ ອາຫານຈິນຕະນາການ ເປັນແບບອັນອາຫານແທ້ເດ້ບັດນີ້ ຈາກອັນອາຫານຈິນຕະນາການນີ້. ແຊບພິລຶກເລີຍວ່າ. ເຂົ້າໜຽວ ໄສ້ອົວ. ແຊບ ກັບເຂົ້າໜຽວ. ກິນແບບງ່າຍໆ. ໂອເຄ ຍົກໂປ້ ແທນກ້ອຍ ແທນຕອນ ມັນຈຶ່ງຄ່ອຍແມ່ນເນາະ ແມ່ນບໍ່? ແຊບພິລຶກເລີຍວ່າ ໂອ້ ເນາະ ອາຫານນີ້ກໍໄດ້. ຂອບໃຈອາຫານຫຼາຍໆ. ວິວທຳມະຊາດງາມ. ກິນເຂົ້າຢູ່ທົ່ງນານີ້ ຄືວ່າແຊບແທ້ເນາະ ອາກາດສົດອີກ. ຊ່ວງຕອນເຊົ້າຫັ້ນຄັກ ຊ່ວງນີ້ກໍປະມານ 8 ໂມງປາຍນະ ຊັກເຄື່ອງຫາກໍແລ້ວນະ ມາກິນເຂົ້າຕໍ່ ໄປຊັກຕໍ່. ພາກັນກິນເຂົ້າແລ້ວບໍ່ ພີ່ນ້ອງປ້ອງປາຍ? ພາກັນກິນເຂົ້າກິນນ້ຳໃຫ້ມັນອີ່ມແດ່ເດ້. ຈັກໜ້ອຍເຮັດວຽກຫາເງິນຫຼາຍ ບໍ່ກິນເຂົ້າກິນນ້ຳແດ່ ຈັກໜ້ອຍສຸຂະພາບມີບັນຫາເດ້. ຍຳຫົວຂ່າອ່ອນແຊບແທ້. ມາເດີ ມາເດີ ມາກິນນຳກັນເດີ ແຊບໆ. ມີອົວຄວາຍ ມີຊີ້ນມັນແດ່ ມີໜັງມັນແດ່ ເຄື່ອງຫອມຄົບຊຸດຫຍັງ ເຮົາກໍເຫັນຢູ່ວ່າ. ເອົາ ສົບມາ ຊິປ້ອນແດ່ນະ. ເຕັກໂນໂລຢີເໜືອຊັ້ນນະ ສາມາດປ້ອນຢູ່ໃນມືຖືໄດ້ເລີຍນະ. ເອົາ ອ້າສົບກວ້າງໆ ອາດຈະເຮັດໃຫ້ຄຳໜຶ່ງນະ. ທຸກສິ່ງທຸກຢ່າງເປັນໄປໄດ້ດ້ວຍຕົວມັນເອງ. ໂອ້ໂຫ ມີຄຳຄົມຈົນໄດ້ເນາະ. ທຸກສິ່ງທຸກຢ່າງມີຄຸນຄ່າໃນຕົວມັນເອງ. ໂອ້ໂຫ ຄຳຄົມພິລຶກຫຼາຍ. ເຂົ້າມື້ວານນີ້ ອັນນີ້ເຂົ້າໜຽວ ບັກແຂງໆ. ບໍ່ທັນໄປໜຶ້ງ ກິນໜ້ອຍໜຶ່ງກໍຈະເອົາເກືອໄກ່. ກິນເຂົ້າກິນນ້ຳໃສ່ເດີທຸກທ່ານ ເປັນຫ່ວງຕົວເອງເດີ ເປັນຫ່ວງແຕ່ຜູ້ອື່ນຫັ້ນນະ. ຫາເງິນຫາຄຳຊື້ກິນອັນບຳລຸງຕົວເອງແດ່ເນາະ ຍາມໃດກໍທ້ອນໄວ້ຕະຫຼອດຢູ່ ຈັກໜ້ອຍກໍປວກກິນເດ້ເງິນນະ ເອົາໄປຝັງດິນ ໄປໄວ້ຢູ່ຮີບຫຼາຍ. ນີ້ ຊື້ກິນຈັ່ງຊີ້ນີ້ມັນແຊບນະ. ນີ້ຢູ່ທົ່ງນານະ ວິວເຮືອນງາມໆນະ ວິວທົ່ງນາທຳມະຊາດ. ເຮົາຄົນລາວບໍ່ແມ່ນໄທອື່ນ. ແຖມໃຫ້ເພງໜ້ອຍໜຶ່ງເນາະ. ຢູ່ແບບໆລາວໆ ກິນເຂົ້າໜຽວຈ້ຳປາແດກ ຫາກບໍ່ແມ່ນເລື່ອງຂອງໃຜ ຫາກແມ່ນເລື່ອງຂອງລາວ. ຈຸກູ ເຮົາເປັນຄົນລາວ ຈົ່ງພູມໃຈໃນຄວາມເປັນລາວ ແລະ ຈະບໍ່ງືດໃຜອີກ. ໂອເຄ ຄົນລາວຕ້ອງຮັກປະເທດຕົວເອງ ຕ້ອງຢືນດ້ວຍລຳແຂ້ງຂອງຕົວເອງ ແລະ ກໍບໍ່ງືດຜູ້ໃດອີກ. ໂອເຄ ນີ້ແຫຼະຄວາມເປັນລາວ ໝາກເຜັດຂີ້ໜູ ຈຳໄວ້. ໂອ້ ພິລຶກຫຼາຍເນາະ. ເຫຼືອເຟືອແລ້ວແຫຼະ ສ່ຳນີ້ກໍໄດ້. ໂອເຄ ຂອບໃຈຫຼາຍໆ ລ່ຳລວຍ ລ່ຳລວຍ.